ຄະນະທີມງານຄົ້ນຄວ້າຂອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ລົງເຄື່ອນໄຫວເກັບກຳຂໍ້ມູນຢູ່ເມືອງສັງທອງ ໃນຫົວຂໍ້ ສຶກສາທ່າແຮງໃນການພັດທະນາທຸລະກິດທ່ອງທ່ຽວທາງດ້ານກະສິກຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 11 ພຶດສະພາ 2026 ຄະນະທີມງານຄົ້ນຄວ້າຂອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ລົງເຄື່ອນໄຫວເກັບກຳຂໍ້ມູນຢູ່ເມືອງສັງທອງ ໃນຫົວຂໍ້ ສຶກສາທ່າແຮງໃນການພັດທະນາທຸລະກິດທ່ອງທ່ຽວດ້ານກະສິກຳຢູ່ ສປປ ລາວ. ໂອກາດດັ່ງກ່າວ, ທ່ານ ອາທອນ ໄຊອຸດົມ ກຳມະການພັກເມືອງ, ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງສັງທອງ ໃຫ້ລາຍງານຮູ້ວ່າ ເມືອງສັງທອງມີ 35 ບ້ານ, ມີພົນລະເມືອງ 34,336 ຄົນ, ມີເນື້ອທີ່ປູກຝັງດ້ານກະສິກຳທັງໝົດ 10,830 ເຮັກຕາ, ມີຄວາມອຸດົມສົມບູນ, ເໝາະສົມແກ່ການທຳການຜະລິດດ້ານກະສິກຳຂອງປະຊາຊົນ, ເຊິ່ງຜ່ານມາມີນັກທຸລະກິດເຂົ້າມາລົງທຶນພັດທະນາໂດຍປະກອບມີຫ້າຟາມຄື ຟາມພາຈະເລີນ ປູກຜັກໝາກໄມ້ປອດສານພິດບ້ານອ່າງນ້ອຍ, ຟາມໂອໂກເອເຊຍ ປູກພືດປະສົມປະສານຜັກປອດສານພິດບ້ານຄົກເພີງ, ຟາມບໍລິສັດສົ່ງເສີມກະສິກຳລາວຈີນ ປູກໝາກເຜັດໃຫຍ່ໝາກເຂືອບ້ານຄົກເພີງ, ບໍລິສັດຍົງເຊີນ ປູກກ້ວຍບ້ານກົ້ວ, ແຫຼ່ງທ່ອງທ່ຽວອາຊາສະເຕໂບ. ທົ່ວເມືອງສັງທອງມີແຫຼ່ງທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດຈຳນວນ 19 ແຫ່ງ, ມີເຮືອນພັກທັງໝົດ 17 ແຫ່ງ, ຮ້ານອາຫານກິນດື່ມ 18 ແຫ່ງ, ຮ້ານບັນເທີງສອງແຫ່ງ, ສວນອາຫານຣີສອດ ແລະ ຟາມມີສີ່ແຫ່ງ. ນອກຈາກນີ້, ເມືອງສັງທອງຍັງໄດ້ກຳນົດເຂດພັດທະນາອອກເປັນສາມເຂດຄື ໜຶ່ງ ເຂດການພັດທະນາລຽບຕາມແມ່ນ້ຳຕອນ ມີ 16 ບ້ານ, ເປັນເຂດປູກເຂົ້າ, ປູກຜັກ ແລະ ເຂດການທ່ອງທ່ຽວທາງປະຫວັດສາດ ແລະ ທຳມະຊາດ. ສອງ ເຂດການພັດທະນາລຽບເສັ້ນທາງ R11 ມີ 13 ບ້ານ, ເປັນເຂດອຸດສາຫະກຳ, ການຄ້າ, ການບໍລິການທ່ອງທ່ຽວແມ່ນ້ຳຂອງ, ຊົມຕາເວັນຕົກຍາມແລງ ແລະ ການຜະລິດກະສິກຳ. ສາມ ເຂດລຽບຕາມສາຍນ້ຳສັງ ມີຫົກບ້ານ, ເປັນເຂດລ້ຽງສັດໃຫຍ່, ປູກພືດອຸດສາຫະກຳ ແລະ ການທ່ອງທ່ຽວທາງທຳມະຊາດ. ພ້ອມດຽວກັນນີ້, ເມືອງສັງທອງຍັງໄດ້ວາງຄາດໝາຍການພັດທະນາການທ່ອງທ່ຽວ, ເຊິ່ງໄດ້ກຳນົດແຜນງານໂຄງການລວມທັງໝົດເກົ້າໂຄງການ. ໃນນີ້ໄດ້ຂຽນບົດສະເໜີໂຄງການສຳເລັດສອງໂຄງການ, ໂຄງການສຳຫຼວດ ແລະ ສ້າງແຜນຜັງນ້ຳຕົກຕາດພັກສະເດັດເຈົ້າສຸພານຸວົງ ແລະ ດອນເຈົ້າ. ບັນດານັກທຸລະກິດໄດ້ປະກອບສ່ວນການພັດທະນາຢ່າງຕັ້ງໜ້າ. ນອກຈາກນັ້ນ, ຍັງມີນັກທຸລະກິດເຂົ້າມາເຊັນສັນຍາໃນການພັດທະນາການທ່ອງທ່ຽວລຽບຕາມແມ່ນ້ຳຂອງ, ການບໍລິການທາງຜ່ານສອງຈຸດຄື ທ່ອງທ່ຽວລຽບແຄມແມ່ນ້ຳຂອງຢູ່ບ້ານຫ້ວຍຫຼ້າ ແລະ ດ່ານປະເພນີບ້ານໂຄກແຮ່. ໃນຊຸມປີຜ່ານມາ, ເມືອງສັງທອງໄດ້ມີນັກທ່ອງທ່ຽວເຂົ້າມາສະເລ່ຍ 2,709 ເທື່ອຄົນ, ຕ່າງປະເທດ 519 ຄົນ, ສາມາດສ້າງລາຍໄດ້ຈາກນັກທ່ອງທ່ຽວສະເລ່ຍໄດ້ 1 ຕື້ກວ່າກີບ. ໂອກາດດັ່ງກ່າວ, ທ່ານນາງ ດອກຟ້າ ສີໂຍທາ ຮອງຫົວໜ້າສະຖາບັນຄົ້ນຄວ້າພັດທະນາວິສາຫະກິດ, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ພ້ອມດ້ວຍຄະນະ ຍັງໄດ້ລົງສຳຫຼວດເກັບກຳຂໍ້ມູນຢູ່ແຫຼ່ງທ່ອງທ່ຽວອາຊາສະເຕໂບ ແລະ ຟາມພາຈະເລີນ ບ້ານອ່າງນ້ອຍອີກດ້ວຍ.